ໂທລະພາບແຫ່ງຊາດລາວໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ໂດຍໄດ້ມີການສະແດງສິລະປະ, ຟ້ອນ, ຮ້ອງເພງຫຼາຍກວ່າ 10 ລາຍການ ຈາກນ້ອງນັກຮຽນຫ້າໂຮງຮຽນ ໄດ້ພ້ອມກັນມາສະແດງຢ່າງຄຶກຄື້ນ ແລະ ມ່ວນຊື່ນ. ສົດໃສ ງາມວິໄລ ເມືອງລາວເບີກບານ. ເນື່ອງໃນໂອກາດຕ້ອນຮັບວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ທີ່ຈະມາເຖິງນີ້, ໃນວັນທີ 26 ພຶດສະພາ 2026 ທີ່ໂທລະພາບແຫ່ງຊາດລາວ ໄດ້ຈັດງານບັນທຶກລາຍການພິເສດ ເພື່ອນຳໄປອອກອາກາດໃນວັນທີ 1 ມິຖຸນາ 2026 ໂດຍພ້ອມກັນຈັດກິດຈະກຳສະເຫຼີມສະຫຼອງວັນດັ່ງກ່າວ. ໂອກາດສຳຄັນນີ້, ປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ໄດ້ກ່າວເປີດງານຢ່າງເປັນທາງການວ່າ, ໂດຍໄດ້ຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ພອນໄຊອັນປະເສີດ ມາຍັງຫຼານນ້ອຍ ແລະ ເດັກນ້ອຍລາວບັນດາເຜົ່າໃນທົ່ວປະເທດ. ວັນທີ 1 ມິຖຸນາ ບໍ່ພຽງແຕ່ເປັນວັນເດັກນ້ອຍສາກົນທີ່ພວກເຮົາຮ່ວມກັນສະເຫຼີມສະຫຼອງເພື່ອປົກປ້ອງ, ເບິ່ງແຍງ ແລະ ພັດທະນາເດັກນ້ອຍ ຜູ້ທີ່ເປັນອະນາຄົດຂອງຊາດເທົ່ານັ້ນ, ຫາກຍັງເປັນວັນປູກຕົ້ນໄມ້ແຫ່ງຊາດ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສອງຄວາມໝາຍນີ້ມີຄວາມຈົບງາມ ແລະ ເຊື່ອມໂຍງກັນຢ່າງເລິກເຊິ່ງ. ການປູກຕົ້ນໄມ້ກໍຄືການສ້າງສິ່ງແວດລ້ອມທີ່ຂຽວງາມ, ສ່ວນການເບິ່ງແຍງເດັກນ້ອຍກໍຄືການບຳລຸງສ້າງຊັບພະຍາກອນມະນຸດໃຫ້ເຕີບໃຫຍ່ຢ່າງມີຄຸນນະພາບ. ໃນປີ 2026 ໂທລະພາບແຫ່ງຊາດລາວ ໃນນາມເປັນສື່ມວນຊົນກະບອກສຽງຂອງພັກ ແລະ ລັດ ຍັງຄົງມຸ່ງໝັ້ນທີ່ຈະເປັນຂົວຕໍ່ໃນການເຜີຍແຜ່ຄວາມຮູ້, ສ້າງຈິດສຳນຶກຮັກຊາດ, ຮັກທຳມະຊາດ ແລະ ສົ່ງເສີມການສຶກສາໃຫ້ແກ່ເດັກນ້ອຍ. ພ້ອມນັ້ນ, ທ່ານນາງ ວິລະໄພ ວົງພະຈັນ ປະທານສະຫະພັນແມ່ຍິງຮາກຖານໂທລະພາບແຫ່ງຊາດລາວ ໄດ້ໃຫ້ຮູ້ວ່າ ການກະກຽມລາຍການພິເສດ ແລະ ກິດຈະກຳຕ່າງໆໃນຄັ້ງນີ້ ເປັນການສ້າງໂອກາດ ແລະ ເວທີ ເພື່ອໃຫ້ຫຼານນ້ອຍໄດ້ສະແດງຄວາມຮູ້ ແລະ ຄວາມສາມາດຂອງຕົນເອງ ດ້ວຍການສະແດງອອກທາງດ້ານສິລະປະ, ການຟ້ອນ, ການຮ້ອງເພງ. ໂທລະພາບແຫ່ງຊາດພວກເຮົາໄດ້ເຮັດກິດຈະກຳສະເຫຼີມສະຫຼອງວັນເດັກ ໂດຍພວກເຮົາ ຄະນະແມ່ຍິງຮາກຖານພວກເຮົາໄດ້ເຮັດກິດຈະກຳການສະແດງສິລະປະເນາະ ເພື່ອສະເຫຼີມສະຫຼອງ. ພວກເຮົາໄດ້ເຊີນຫ້າໂຮງຮຽນເຂົ້າຮ່ວມໃນມື້ນີ້ ກໍຖືວ່າບັນຍາກາດຖືວ່າເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ກໍຄວາມພ້ອມພຽງຮຽງໜ້າຂອງລູກຫຼານ ຂອງເອື້ອຍນ້ອງແມ່ຍິງຂອງພວກເຮົາ ໄດ້ມີໂອກາດຈັດກິດຈະກຳ ຖືວ່າເປັນປີທີ່ສຳຄັນ ແລະກະເປັນວາລະທີ່ສຳຄັນອີ່ຫຼີຕໍ່ກັບເດັກນ້ອຍຂອງພວກເຮົາ ເຊິ່ງພວກເຮົາກໍໄດ້ຮັບຮູ້ກັນແລ້ວເນາະວ່າເດັກນ້ອຍໃນມື້ນີ້ກໍຄືອະນາຄົດ ເປັນຜູ້ໃຫຍ່ໃນມື້ໜ້າເນາະ. ເດັກນ້ອຍໃນມື້ນີ້ກໍຄືເປັນຜູ້ໃຫຍ່ໃນມື້ໜ້າເນາະ ແລ້ວກໍຈະເປັນອະນາຄົດທີ່ດີຂອງຊາດເຮົາ. ແຕ່ທັງໝົດທັງມວນກໍຕ້ອງແມ່ນຂຶ້ນກັບພໍ່ແມ່ຜູ້ປົກຄອງ, ຄູບາອາຈານ ແລະ ສິ່ງແວດລ້ອມທີ່ຢູ່ອ້ອມໂຕຂອງເດັກໆຫັ້ນແຫຼະ ທີ່ຈະເປັນຜູ້ສິດສອນບົ່ມສອນເຂົາເຈົ້າໄປໃນທິດທາງໃດ. ເດັກນ້ອຍກໍ ມັນກໍປຽບສະເໝືອນຜ້າຂາວເນາະ ທີ່ຍັງບໍ່ທັນໄດ້ເຕີມແຕ່ງຫຍັງໃສ່. ສະນັ້ນ ສິ່ງແວດລ້ອມຄືເປັນສິ່ງທີ່ສຳຄັນຫຼາຍ ແລະ ເນື່ອງໃນໂອກາດວັນເດັກນີ້ເນາະ ແລ້ວກໍວັນປູກຕົ້ນໄມ້ແຫ່ງຊາດນີ້ ຂໍອວຍພອນໃຫ້ນ້ອງໆເນາະ ນັກຮຽນເຍົາວະຊົນອະນຸຊົນທົ່ວປະເທດ ກໍຄືທົ່ວໂລກເນາະ ມີສຸຂະພາບແຂງແຮງ ມີພານາໄມທີ່ສົມບູນເນາະ ແລ້ວກໍເປັນລູກຄຳຮູ້ຂອງພໍ່ແມ່ ຂອງຄູບາອາຈານເນາະ ເປັນອະນາຄົດທີ່ສົດໃສຂອງປະເທດຊາດບ້ານເມືອງເນາະ. ສຳລັບການບັນທຶກລາຍການພິເສດມີຄວາມຍາວ 1 ຊົ່ວໂມງຄັ້ງນີ້ ແມ່ນມີການສະແດງສິລະປະ, ການຟ້ອນ ແລະ ການຮ້ອງເພງຫຼາຍກວ່າ 10 ລາຍການ ຈາກຄູອາຈານ ແລະ ນ້ອງນັກຮຽນຫ້າໂຮງຮຽນອ້ອມຂ້າງໂທລະພາບແຫ່ງຊາດລາວ ທີ່ໄດ້ມາສະແດງຢ່າງຄຶກຄື້ນ ແລະ ທີ່ສຳຄັນ ກິດຈະກຳດັ່ງກ່າວ ຍັງມີບໍລິສັດຫ້າງຮ້ານ 10 ກວ່າພາກສ່ວນ ມາປະກອບສ່ວນອຸປະຖຳສະໜັບສະໜູນເຂົ້າໜົມກະແລັມ ໃຫ້ຫຼານນ້ອຍໄດ້ກິນຢ່າງເບີກບານມ່ວນຊື່ນ. ທີ່ຂ້າພະເຈົ້າກໍໄດ້ເອົານັກຮຽນມາສະແດງຢູ່ທີ່ສາມລາຍການນັ້ນເອງເນາະ, ນັ້ນກໍຄືເປັນບົດເພງສອງລາຍການ ແລ້ວກໍບົດເພງເຕັ້ນໜຶ່ງລາຍການນັ້ນເອງເນາະ ແລະ ມີຄວາມຍິນດີ ແລະ ກໍມີຄວາມຮູ້ສຶກດີໃຈຫຼາຍເນາະ ທີ່ໄດ້ມາຮ່ວມງານໃນມື້ນີ້ ແລະ ກໍຈະເຮັດໃຫ້ນັກຮຽນຂອງພວກເຮົາມີຄວາມກ້າຫານ ກ້າສະແດງອອກ ໄດ້ມີສ່ວນຮ່ວມ ແລະ ໃຫ້ນ້ອງໆຫຼາຍໆພາກສ່ວນໄດ້ເຫັນໃນການສະແດງຂອງພວກເຮົານັ້ນເອງເນາະ. ດີໃຈ ແລະ ມີຄວາມສຸກຫຼາຍທີ່ໄດ້ມາຮ່ວມງານນີ້ ໄດ້ໃນການຟ້ອນ ການສະແດງ ແລະ ຄວາມມ່ວນຊື່ນ ແລະ ເຮັດໃຫ້ຄົນອື່ນມີຄວາມສຸກ. ຮູ້ສຶກດີໃຈຫຼາຍທີ່ໄດ້ເຂົ້າຮ່ວມສະແດງສິລະປະສະເຫຼີມສະຫຼອງວັນເດັກໃນປີນີ້. ກະແລັມແຊບກະກູດ ແລະ ບ້ານສວນຜັກນ້ຳຫອມກະກູດ ໄດ້ມີສ່ວນຮ່ວມກ່ຽວກັບວ່າວັນເດັກ ມີກະແລັມແຊບໆ ຈາກສວນບັກຜັກນ້ຳຫອມກະກູດ ມາຊຸກຍູ້ສົ່ງເສີມໃນ ກໍເຫັນຄວາມສຳຄັນຂອງວັນເດັກມື້ນີ້ເນາະ ເພາະວ່າວັນເດັກມື້ນີ້ ອະນາຄົດຂອງເດັກນ້ອຍມື້ນີ້ກໍຈະເປັນຜູ້ໃຫຍ່ໃນວັນຂ້າງໜ້າເນາະ. ດີໃຈຫຼາຍທີ່ວ່າມີສ່ວນໜຶ່ງທີ່ໄດ້ປະກອບສ່ວນໃນງານຂອງວັນໃນມື້ນີ້ນະ. ກິດຈະກຳຄັ້ງນີ້ເປັນການສ້າງໂອກາດໃຫ້ແກ່ເດັກນ້ອຍໄດ້ສະແດງອອກຢ່າງສ້າງສັນ ແລະ ປູກຈິດສຳນຶກໃຫ້ຮ່ວມກັນປູກຕົ້ນໄມ້ຢ່າງໜ້ອຍຄົນລະຕົ້ນ ເພື່ອເພີ່ມພື້ນທີ່ສີຂຽວ, ຕ້ານໄພໂລກຮ້ອນ ແລະ ສ້າງໂລກທີ່ໜ້າຢູ່ໃຫ້ແກ່ລູກຫຼານຂອງພວກເຮົາໃນອະນາຄົດ.